ບໍ່ຮູ້ເນາະ ຂ້າງນອກເນາະ. ຢູ່ກັບໃຜແຫຼະນະ? ອໍ ຢູ່ກັບນີ້ ສອງອົງບໍ? ເອົາໄດ້ແລ້ວ. ບໍ່ຮູ້ເນາະ ຂ້າງນອກ. ອໍ ຢູ່ຂະເໝນ. ອົງນຳໄປພາຍເຮືອເລາະຫຼິ້ນ ມ່ວນເພິ່ນແຫຼະເນາະ. ນີ້ເພິ່ນກໍຍັງນ້ອຍ. ອໍ ໂດຍ ໂອ້ ບໍ່ເຖິງເຊີຍເນາະ. ບົກແລ້ວບໍ່ນີ້? ອໍ ເຈົ້າ. ນີ້ໃນສັນໂນ້ນເຊໂຕນີ້ກໍບໍ່ລວດເນາະ. ໄຄຢູ່ ເພິ່ນກໍຍັງມີເຮືອໄວ້ຢູ່ເນາະ ເຮືອລຳບັກໃຫຍ່ນະ. ກໍສູງເຕີບຢູ່ກຸຕິເພິ່ນກໍ ສະຫຼະ ແນ່ ຍັງໃນນີ້ບໍ່ລວດ ສະແດງວ່າສັນໂນ້ນໂຕນີ້ສູງເຕີບນີ້. ໂອ້ ຍັງປະມານ 2 ໂຍບນີ້ແຫຼະໄປ. ອັນນີ້ວັດສອງຄອນເນາະ ວັດສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ກໍຊິປະມານນີ້ແຫຼະ. ກະຖາມວ່າເລິກບໍ່ ກໍເລິກເຕີບແລ້ວຢູ່ນີ້ ລິບບໍ່ຫົວໝອນ. ພຽງເອິກ ຕາມສັກໄມ້ພາຍ ຕົວນ້ອຍເພິ່ນກໍມ່ວນ ເພິ່ນພາຍເຮືອເລາະເຊີຍແຫຼະ. ໄດ້ບໍ່? ໄດ້. ມີທາງໄປບໍ່ຫັ້ນນະ? ສຳລັບອັນນັ້ນ ນ້ຳຖ້ວມຂັງ ນ້ຳແກ່ງໄຫຼເຂົ້າຖ້ວມນະຄອນປາກເຊຂອງພວກເຮົານີ້ ຖືວ່ານະຄອນປາກເຊຂອງພວກເຮົານີ້ມີສີ່ຕາແສງ. ປັດຈຸບັນນີ້ ບັນດາບ້ານຢູ່ໃນຕາແສງທີ່ໄດ້ຮັບຜົນກະທົບນະ ມີຢູ່ສາມຕາແສງ ກໍຄືຕາແສງຄັນເກີງ, ຕາແສງໂຊກອຳນວຍ, ຕາແສງປາກເຊ ເຊິ່ງວ່າໄດ້ຮັບຜົນກະທົບຫຼາຍສົມຄວນ ເປັນຕົ້ນລະແມ່ນຢູ່ໃນຕາແສງປາກເຊ ກໍປະກອບມີຢູ່ສີ່ບ້ານ ກໍຄືບ້ານປາກເຊ, ບ້ານທົ່ງ, ບ້ານຮ່ອງຂະຍອມ ແລະ ບ້ານໂພນກຸງ. ເຊິ່ງຢູ່ໃນຕາແສງປາກເຊໃນສີ່ບ້ານນີ້ ພວກເຮົາກໍມີຈັກຈູກນ້ຳຫຼາຍພໍສົມຄວນຢູ່ໃນແຕ່ລະຄອງ ເບີ 3 ເບີ 4 ເບີ 5 ເຊິ່ງໃນມື້ເຊົ້ານີ້ພວກເຮົາກໍໄດ້ສຸມໃສ່ໃນການຕິດຕັ້ງຈັກເພີ່ມເຕີມຢູ່ຄອງເບີ 3 ເປັນໂປ່ມຈຸ່ມຈຳນວນສອງໜ່ວຍ ບວກກັບທີ່ມີຢູ່ແລ້ວສອງໜ່ວຍ ເປັນສີ່ໜ່ວຍ ກະສາມາດລະບາຍນ້ຳໄດ້ດີພໍສົມຄວນ, ເຊິ່ງວ່າປັດຈຸບັນນີ້ນ້ຳກະຫຼຸດລົງພໍສົມຄວນຢູ່ໃນຄອງເບີ 3 ຂອງບ້ານປາກເຊ ແລະ ພວມສຸມໃສ່ໃນການສ້ອມແປງ ແລະ ຕິດຕັ້ງເພີ່ມເຕີມຢູ່ຄອງເບີ 4 ບ້ານຮ່ອງຂະຍອມ ແລະ ສະເພາະບ້ານໂພນກຸງຢູ່ຄອງເບີ 5 ນີ້ ພວກເຮົາມີຈັກຢູ່ສີ່ໜ່ວຍ, ປັດຈຸບັນກະແມ່ນໄດ້ໂປ່ມໄດ້ດີຕະຫຼອດ 24 ຊົ່ວໂມງ, ແຕ່ວ່ານ້ຳກະຍັງຖ້ວມຂັງ ກໍເນື່ອງຈາກວ່າປະລິມານນ້ຳຝົນທີ່ຫຼາຍ. ສ່ວນຕາແສງຄັນເກີງຫັ້ນ ບ້ານທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ ແມ່ນປະຊາຊົນຢູ່ທາງເຂດບ້ານທ່າຫີນ, ບ້ານຫ້ວຍປູນ ເຊິ່ງນ້ຳໄຫຼເຂົ້າທາງປາກຫ້ວຍປູນ ແລະກະຫ້ວຍສອງນາງ ເຂົ້າມາກະທົບໃສ່ທາງພໍ່ແມ່ປະຊາຊົນຢູ່ທາງບ້ານກົກເດື່ອ, ບ້ານທ່າຫີນ ແລະກະບ້ານຫ້ວຍປູນ ແລະ ສະເພາະຕາແສງໂຊກອຳນວຍ ພວກເຮົາກະໄດ້ຮັບຜົນກະທົບຫຼາຍເຕີບ ເປັນຕົ້ນ ພໍ່ແມ່ປະຊາຊົນຢູ່ລຽບຕາມບ້ານພະບາດ, ບ້ານແກ, ບ້ານໂພຕາກ, ບ້ານແຮ່, ບ້ານສົ້ມ, ບ້ານນາຈຽງ ແລະກະບ້ານນາແຫກ, ບ້ານແກ້ວສຳພັນ ເຖິງວ່າມາຮອດປັດຈຸບັນນີ້ເຫັນວ່ານ້ຳຖ້ວມຂັງຢູ່ໃນນີ້ກະແມ່ນມີທັງໝົດຖືກຢູ່ 21 ບ້ານ ຕາມຕົວເລກທີ່ພວກເຮົາມີຢູ່ໃນຈຳນວນ 21 ບ້ານ. ສ່ວນຈຳນວນສະຖິຕິພົນລະເມືອງ ຄົວເຮືອນທີ່ຖືກກະທົບ ຖືວ່າໃນມື້ນີ້ແມ່ນກຳລັງກະກຽມ ກຳລັງສັງລວມນຳທາງແຕ່ລະອົງການປົກຄອງບ້ານ, ອົງການປົກຄອງຕາແສງ ເພື່ອຈະໄດ້ລາຍງານຂັ້ນເທິງ. ສະເພາະຢູ່ຈຸດຕາແສງໂຊກອຳນວຍນີ້ ກະທາງກຳລັງທະຫານຕຳຫຼວດ ກໍຄືຈຸດທາງເບື້ອງທ່າຫີນທີ່ມີເຂດຕ່ຳ ກໍແມ່ນທະຫານຕຳຫຼວດຂອງແຂວງນະຄອນ ແລະ ບັນດາພະນັກງານລັດຖະກອນ ຊາວໜຸ່ມແມ່ຍິງ ທຸກພາກສ່ວນຂອງສັງຄົມ ອາສາສະໝັກຕ່າງໆ ກໍຄືບັນດາວິທະຍາໄລ ເປັນຕົ້ນວິທະຍາໄລສຸຂະພາບ ກໍໄດ້ເຂົ້າມາຕະລຸມບອນຊ່ວຍໃນການຮ່າຍຊາຍ ເພື່ອກັ້ນບໍ່ໃຫ້ນ້ຳໄຫຼເຂົ້າເຮືອນພໍ່ແມ່ປະຊາຊົນ. ມາຮອດດຽວນີ້ກໍແມ່ນສຳເລັດຢູ່ໃນສອງຈຸດ ກໍສາມາດບັນເທົາທຸກໄດ້ເບື້ອງຕົ້ນ. ໃນການແກ້ໄຂບັນເທົາທຸກຫັ້ນ ກໍໄດ້ມີການຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ສົມທົບກັບນະຄອນປາກເຊ ໃນການບັນເທົາເບື້ອງຕົ້ນ, ໂດຍສະເພາະແມ່ນຢູ່ທາງເຂດທ່າຫີນ ກໍໄດ້ມີການຊ່ວຍເຫຼືອຂອງຂັ້ນແຂວງນະຄອນ ແລະ ທາງທ່ານໄພທູນ ບໍລິສັດຈຳປາຄຳ ກໍໄດ້ເຂົ້າຊ່ວຍເຫຼືອ ມອບເຄື່ອງຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພໍ່ແມ່ປະຊາຊົນຢູ່ບ້ານທ່າຫີນ. ສະເພາະຢູ່ບ້ານແສງໂຊກອຳນວຍ ໃນມື້ກ່ອນທາງທ່ານເລຂາພັກແຂວງກໍໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ພໍ່ແມ່ປະຊາຊົນຢູ່ໃນຫ້າບ້ານທີ່ໄດ້ຮັບຜົນກະທົບເບື້ອງຕົ້ນ. ເພື່ອປັດຈຸບັນນີ້ການຊ່ວຍເຫຼືອເບື້ອງຕົ້ນກໍແມ່ນໄດ້ຊ່ວຍເຫຼືອໄດ້ເປັນຢ່າງດີ. ຈາກນັ້ນກໍໄດ້ມີການຊ່ວຍເຫຼືອເບື້ອງເຮືອ ແລະກະຍົກເຄື່ອງຂອງວັດຖຸສິ່ງຂອງຂອງພໍ່ແມ່ປະຊາຊົນຂຶ້ນບ່ອນສູງ. ຖືວ່າໃນມື້ນີ້ການຊ່ວຍເຫຼືອພໍ່ແມ່ປະຊາຊົນຢູ່ນະຄອນປາກເຊຂອງພວກເຮົາໃນເບື້ອງຕົ້ນແມ່ນຄືແນວນັ້ນ. ແລະ ປັດຈຸບັນແມ່ນພວກເຮົາເລັ່ງທີ່ຈະສູບນ້ຳອອກຈາກໃຈກາງຕົວເມືອງໃຫ້ໄດ້ໄວທີ່ສຸດເທົ່າທີ່ຈະໄວໄດ້ ເພື່ອຫຼຸດຜ່ອນຄວາມຫຍຸ້ງຍາກໃນການດຳລົງຊີວິດຂອງພໍ່ແມ່ປະຊາຊົນ. ເຈົ້າ ຂໍຂອບໃຈ. ກຳລັງໄປເດີ ກຳລັງໄປເດີ. ຕຽມຖ້າເດີພີ່ນ້ອງເດີ. ນີ້ ໄປຂຶ້ນກ່ອນກໍໄດ້ຢູ່ຫຼັງ. ໄປເດີ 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 ໄປເດີ. ນະ ໄປແລ້ວ ໄປແລ້ວ ໄປແລ້ວ. ເບິ່ງເດີພີ່ນ້ອງນີ້ ມາແຈກເຄື່ອງເນາະ ຊ່ອຍບັນເທົາທຸກນຳກັນ ພີ່ນ້ອງເອີຍ.